ບ້ານຊ່ອງຜົວຢູ່ຫັ້ນບໍ່ມີບໍ່? ມີ ແຕ່ວ່າເຈົ້າຢາກໄປຫາໝໍ ມັນໄກ ມັນລຳບາກ ທາງກໍຍາກ ລົດລາງຍາມຝົນຕົກກໍອອກມາບໍ່ໄດ້ ມັນໄກຄວາມຈະເລີນ. ລູກເຈັບເປັນອຸ່ນກໍມີແຕ່ໄດ້ເບິ່ງພັບຕາຫຍາບໆ ເບິດເທົ່ານັ້ນກໍເອົາໃບຜັກແປ້ນມາຍ່ອງໃຫ້ໃສ່ກັນ ມັນກໍບໍ່ເຊົາບໍ່ລົງເທື່ອ. ເອົາໃບຜັກແປ້ນມາຍ່ອງກັນກິນ. ໂດຍ. ເອົ້າ ຮັກສາໄດ້ບໍ່? ເຂົາວ່າດີເຈັບຫົວດີໄຂ້ ກໍບໍ່ເຊົາ. ມັນກໍສູ້ຢາເມັດ ເຈົ້າກໍ ໂດຍ ຈຳເປັນເຈົ້າໄປຫາຢືມເງິນເຂົາ ຖ້າຄູ່ມື້ຍັງບໍ່ທັນໃຊ້ເລີຍນີ້ ເຂົາດຽວນີ້. ເຂົາກໍໂທຫານຳໆ ຖ້າຄູ່ມື້ນີ້ ນີ້ຍັງບໍ່ໄດ້ໃຊ້ເຂົາ. ຈ້າ ຈ້າ ນີ້ແຫຼະໝູ່ຄູ່ເຮົາ ດຽວໝູ່ຊິມາຖ່າຍ ໝູ່ຊິມາຢ້ຽມມາຢາມເດີ. ອັນນີ້ໝູ່ລະກີ້ລາວນອນຢູ່ນີ້ພີ່ນ້ອງເນາະ. ໄດ້ເລີຍປະຕູນເດີ ມາໂລດ. ອັນນີ້ລາວບໍ່ໄດ້ນອນນີ້ພີ່ນ້ອງເອີຍ ແຕ່ວ່າມັນນອນບໍ່ໄດ້ແລ້ວ ຂີ້ມອດຂີ້ຫຍັງຢູ່ເຂົ້າລູກເຂົ້າຕາລູກລາວຫັ້ນນະພີ່ນ້ອງເອີຍ. ບາດນີ້ລະລາວຍ້າຍ ນີ້ເຂົານອນນີ້ ຈະນອນຢູ່ນີ້ບໍ່? ໂອ້ ລາວລະຍ້າຍມານອນຢູ່ນີ້ຕໍ່ ບາດນີ້ພີ່ນ້ອງເອີຍ ກະຊິໄຄກວ່າຢູ່ນີ້ໜ້ອຍໜຶ່ງ. ປ້າ ມາອັນບ້ານສົງພີ່ນ້ອງ ມື້ນີ້ກໍຄືໄມ້ບໍ່ດີ ໃຊ້ຂີ້ໝາ ມາພີ່ນ້ອງເອີຍ ກໍຄືຂໍລາຍງານໂຕໜ້ອຍໜຶ່ງເດີພີ່ນ້ອງເດີເນາະ ກະທັກທາຍກັບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ຄືເກົ່າ. ຢາມັນອອກບໍ່ດີ ດຽວມັນກໍຂຶ້ນເອງມັນເນາະ. ແມ່ກັນສັ່ນຂ້ອຍມັນຢາກຕາຍແລ້ວ. ກໍຄືມື້ນີ້ພີ່ນ້ອງເອີຍ ພາທັງບ່າວດີ ແລະ ບ່າວປະຕູນເພິ່ນມາຫາຄອບຄົວ ຄອບຄົວໜຶ່ງພີ່ນ້ອງເອີຍ ທີ່ມີທັງຄູບາເພິ່ນໄດ້ແນະນຳບ່າວຍາວເຂົ້າມາເບິ່ງ ເພາະອັນຫຼາຍ ຫຼາຍແຕ່ເຫິງນັ້ນແຫຼະພີ່ນ້ອງ ຕັ້ງແຕ່ລຸ້ນບ່າວຍາວລົງໄປລາວໃຕ້ພຸ້ນແຫຼະພີ່ນ້ອງເອີຍ. ແຕ່ກໍວ່າບ່າວຍາວບັດບໍ່ໄດ້ມາຈັກເທື່ອພີ່ນ້ອງເອີຍ ກໍເລີຍໃຫ້ທາງບ່າວດີ ບໍ່ແມ່ນ ໃຫ້ທາງບ່າວຊຽງພີ່ນ້ອງເອີຍ ຫຼືວ່າທີມງານເຮົານີ້ແຫຼະ ບ່າວຍາວກໍສົ່ງເບີລົງໃນກຸ່ມ ແລ້ວກໍສົ່ງຮູບພາບໃຫ້ລາວເບິ່ງເນາະ ວ່າມາຫາຄອບຄົວນີ້ແດ່ ທາງບ່າວຊຽງ ແລ້ວກໍບ່າວບຸນບ້ານປ່າ ພີ່ນ້ອງເອີຍ ທີ່ໄດ້ເຂົ້າມາຫາເນາະ ແລ້ວກະເຂົ້າມາມື້ນີ້ ພໍດີທັງບ່າວຍາວກັບບ່າວດີມາແຕ່ຫາຄົນປ່າພີ່ນ້ອງເອີຍ ກໍເລີຍແວະເຂົ້າມາຢ້ຽມມາຢາມເບິ່ງເນາະ. ສຳລັບຄອບຄົວ ຄອບຄົວໜຶ່ງພີ່ນ້ອງເອີຍ ຄືຊິທຸກຍາກລຳບາກນີ້ແຫຼະພີ່ນ້ອງເອີຍ. ດຽວເຮົາເຂົ້າໄປເບິ່ງນຳກັນ ແລ້ວກະຕອນນັ້ນລາວທ້ອງພີ່ນ້ອງເອີຍ ຕອນທີ່ເພິ່ນແນະນຳບ່າວຍາວໄປນະເນາະ ຕອນທີ່ມາໃນຮອບນີ້ວ່າຄອດແຫຼະພີ່ນ້ອງເອີຍ ຕອນໄດ້ 18 ມື້ເນາະ ຕອນ 20 ມື້ບໍ່? ໄປ ດຽວໄປຫາລາວເລີຍພີ່ນ້ອງ. ແລ້ວກະຄືບ່າວຍາວມາຕອນນັ້ນນະ ບໍ່ແມ່ນ ບ່າວຍາວບໍ່ໄດ້ມາເທື່ອເນາະ ຄືຕອນທີ່ລາວສົ່ງໃຫ້ບ່າວຍາວຕອນນັ້ນນະ ຕອນນີ້ນີ້ຫຼັງຄາລາວຕອນນັ້ນນະຍັງດີຢູ່ເດ້ ແຕ່ມາໃນຮອບນີ້ນີ້ ໄປໄປແລ້ວ ໄປໄປແລ້ວ ຝົນເດ້ ເຊໄປເບິດແລ້ວພີ່ນ້ອງເອີຍເນາະ ເພາະວ່າມັນແປນລະລົມເຂົ້າພໍດີເນາະ. ມາໃນຮອບນີ້ບັດກຳລັງເຮັດເຮືອນເຮັດຊານເນາະ. ສະບາຍດີເດີສາວເດີເນາະ ສະບາຍດີເນາະພີ່ນ້ອງເອີຍ. ເອົ້າ ບໍ່ວ່າຫຼາຍຢ່າງຫ້າງ ເຮົາເອົາໝີ່ມາຝາກເດີເນາະ ຕິດໃນລົດໃນລາງ. ໂອ້ ລູກລາວ ໂອ້ ຄືອັນນັ້ນດີ ຄືບໍ່ໄດ້ເວົ້າດີພີ່ນ້ອງເອີຍ ຄືໃດ ຄືອັນ ລູກສາວຕ້າ ລູກສາວຕ້າພີ່ນ້ອງ ບ່າວໜຸ່ມ ຄືບັກມືດນະພີ່ນ້ອງເອີຍ. ຂ້ອຍກໍມືດຄືກັນເນາະ. ໂທດເດີ ເຮັດໃໝ່ກັນ ນອນຕົວດັງເລີຍເດີ ຈັ່ງວ່ານີ້ແຫຼະ ມາ ຂ້ອຍເວົ້າຫຼັງເຈົ້າຊິທຳໃດ ບໍ່ດີ. ເອົ້າ ພີ່ນ້ອງເອີຍ ກໍຄືຈຸດເລີ່ມຕົ້ນເນາະ ພີ່ນ້ອງເອີຍ ເລົ່າໜ້ອຍໜຶ່ງ ຄູບາເພິ່ນຕິດຕາມໃນທີມງານນີ້ແຫຼະພີ່ນ້ອງເອີຍ ເພິ່ນກໍໄດ້ສົ່ງໃຫ້ບ່າວຍາວເຂົ້າມາເບິ່ງ ແຕ່ວ່າບ່າວຍາວບໍ່ມີເວລາຕອນນັ້ນເນາະພີ່ນ້ອງ ມີແຕ່ໄປທາງອື່ນຫັ້ນແຫຼະ ກໍເລີຍໃຫ້ທາງບ່າວຊຽງ ໃນທີມງານນີ້ແຫຼະ ບ່າວບຸນບ້ານປ່າ ພີ່ນ້ອງເຂົ້າມາເບິ່ງ ແລ້ວກໍເພິ່ນເຫັນໃນຄລິບ ເຫັນເພິ່ນຕອນນັ້ນເພິ່ນມາມອບໄຂ່ ກະຖັງນ້ຳ ແລ້ວກະໄຟໂຊລາເຊວບໍ່? ໂດຍ ເພິ່ນເຂົ້າມາຕອນນັ້ນເນາະ. ໂດຍ ໂອ້ ດອກບັກໃຫຍ່ ດອກບັກໃຫຍ່. ບັດນີ້ຕອນທີ່ເພິ່ນສົ່ງໃຫ້ບ່າວຍາວເບິ່ງເຮືອນຕອນນີ້ນັ້ນ ອັນກະຕູບອັນນີ້ຍັງບໍ່ໄດ້ເຊແບບນີ້ພີ່ນ້ອງເອີຍ. ກໍບໍ່ໄດ້ເຫິງແລ້ວພີ່ນ້ອງ ພາຍໃນ 2 ເດືອນ 3 ເດືອນນີ້ແຫຼະເນາະ. ມາໃນຮອບນີ້ບັດຫຼັງຄາລາວໄປເບິດແຫຼະພີ່ນ້ອງເນາະ. ວັນນີ້ນະ ເຈົ້ານີ້ຊື່ຫຍັງເກາະ? ຊື່ເທ. ຊື່ເທ. ເທບໍ່ ຄືເທ? ເທ. ເທບໍ່? ໂດຍ. ຊື່ເທໃດ໋. ເທ ເທ ເທບໍ່? ເທ ເທ ຕົວເອ ຕົວທໍ ເທ. ເທ. ເທ ເທ ເອີ ເທ ເທ. ໂດຍ. ເທ ເທ. ໂດຍ. ສະລະເອໃສ່ຕົວທໍ ມີແມ່ເອກບໍ່? ບໍ່ມີ. ກະເທ ເທ. ສາວເທ ສາວເທ ເອີ້ນງ່າຍຢູ່ບັດນີ້ ກີ້ວ່າເທ. ຊື່ສາວເທເນາະ. ອາຍຸຈັກປີ? 31. 31 ປີເນາະ. ເອົ້າ ກໍຄືນີ້ເປັນບ້ານເກີດເມືອງນອນເຈົ້າເອງເດ້ບໍ່? ໂດຍ ໂດຍ. ໂອ້ ເອົ້າ ບັດພໍ່ແມ່ຍັງບໍ່? ຈະບໍ່ ຂໍໂທດເດີ. ພໍ່ແມ່ກໍຍັງ ແຕ່ເພິ່ນກໍຫາເຊົ້າກິນຄ່ຳ ເພິ່ນກໍລ້ຽງຫຼານອີກ ຜູ້ໜຶ່ງນ້ອງເອົາຜົວແລ້ວກໍປະກັນເດ້ ປະກັນແລ້ວເພິ່ນກໍລ້ຽງຫຼານເພິ່ນ. ທຸກຍາກຄືກັນ ທຸກຍາກຄືກັນ. ແລ້ວກໍລ້ຽງລູກເຮົາອີກຜູ້ໜຶ່ງນຳເພິ່ນ ລູກກັບຜົວເກົ່າ ຜົວເຮົາຕາຍປະ ແລ້ວຖືພາໄດ້ 4 ເດືອນ. ໂອ້ ເພິ່ນກໍລ້ຽງແຕ່ນ້ອຍເລີຍນະກໍໄດ້. ເຈົ້າມີລູກທັງເບິດຈັກຄົນ? ຫ້າຄົນ. ຫ້າຄົນ. ໂດຍ. ອັນຜູ້ນີ້ນີ້ຄືຜົວໃໝ່ເນາະ? ໂດຍ ໂດຍ. ຜົວກັບຜົວໃໝ່ນີ້ມີຢູ່ສີ່ຄົນບໍ່ລູກນະ? ໂດຍ. ໂອ້ ຈ້າ ຈ້າ. ແລ້ວກະຜົວນີ້ເປັນຄົນບ້ານໃດນະ? ປາກເຊ. ຜົວເປັນຄົນຢູ່ປາກເຊ? ໂດຍ. ໄປພົບຮັກກັນຢູ່ໃສນະ? ຢູ່ກຸງເທບ. ໄປກຸງເທບແຕ່ນ້ອຍ. ເອົາ ແລ້ວຢູ່ບ້ານຜົວເດຊະ ບໍ່ມີບໍ່ໝ່ອງຢູ່ໝ່ອງຊັ້ນໝ່ອງເຊົາ? ຢູ່ບ້ານຜົວບໍ່? ເຈົ້າຄືວ່າຢູ່ພະລານ? ອັນນີ້ຜົວກັບຜູ້ນີ້. ເອີ ອັນນີ້ຜົວເກົ່າ. ອໍ ຜົວແຕ່ກີ້ຢູ່ປາກເຊ. ໂດຍ. ຜົວແລກລາວນີ້ຢູ່ປາກເຊ. ໂດຍ. ບໍ່ ບັດນີ້ມາເວົ້າເລື່ອງຜົວພະລານບັດນີ້. ເອົາຕົວປັດຈຸບັນນີ້ແຫຼະ ຢ່າເພິ່ນດອກ ຜູ້ນັ້ນເພິ່ນເສຍແລ້ວເນາະ. ໂດຍ. ບ້ານຊ່ອງຜົວຢູ່ຫັ້ນບໍ່ມີບໍ່? ມີ ແຕ່ວ່າຈະຢາກໄປຫາໝໍ ຫາໝໍມັນໄກ ມັນລຳບາກ ທາງກໍຍາກ ລົດລາງຍາມຝົນຕົກກໍອອກມາບໍ່ໄດ້ ມັນໄກຄວາມຈະເລີນ. ລູກເຈັບເປັນອຸ່ນກໍມີແຕ່ໄດ້ເບິ່ງພັບຕາຫຍາບໆ ວ່າຕອນນັ້ນກໍເອົາໃບຜັກແປ້ນມາຍ່ອງໃຫ້ໃສ່ກັນ ມັນກໍບໍ່ເຊົາບໍ່ລົງເທື່ອ. ເອົາໃບຜັກແປ້ນມາຍ່ອງກັນກິນ. ໂດຍ. ເອົ້າ ຮັກສາໄດ້ບໍ່? ຄຳວ່າດີເຈັບຫົວດີໄຂ້ກໍບໍ່ເຊົາ. ເອີ ມັນກໍສູ້ຢາເມັດ. ແຕ່ເຈົ້າກໍ ໂດຍ ຈຳເປັນເຈົ້າໄປຫາຢືມເງິນເຂົາ ທ້າວຄູ່ມື້ຍັງບໍ່ທັນໃຊ້ເລີຍນີ້ ເຂົາດຽວນີ້. ເຂົາກໍໂທຫານຳໆ ທ້າວຄູ່ມື້ນີ້ນີ້ຍັງບໍ່ໄດ້ໃຊ້ເຂົາ. ຈ້າ ຈ້າ. ເຫຼືອໃຈເດ້. ບັດນີ້ນັ້ນພາກັນຍ້າຍ ໂຍກຍ້າຍມາຢູ່ບ້ານເຈົ້າຂອງ. ໂດຍ. ບັດມາໂຍກຍ້າຍມາບ້ານເຈົ້າຂອງກະສະດວກສະບາຍຢູ່ເນາະ ໂດຍ ຍາມເຈັບເປັນເອັນອຸ່ນ. ໂດຍ. ແຕ່ວ່າບໍ່ມີໝ່ອງຢູ່ ບໍ່ມີໝ່ອງຢູ່ ເລີຍ. ບັດນີ້ທີ່ໄປທີ່ມາແລ້ວມາຢູ່ໝ່ອງນີ້ໄດ້ໃດບັດນີ້? ໃຜແນະນຳມາຢູ່? ອັນນີ້ເນາະ ພໍ່ບ້ານພາຍແນະນຳໃຫ້. ພໍ່ບ້ານພາຍ. ໂດຍ. ຄືຄົນໃນບ້ານນີ້ບໍ່? ໂດຍ ເພິ່ນເປັນໃນບ້ານເນາະ. ໂດຍ. ແນະນຳມາເຈົ້າຂອງທີ່ ເພິ່ນເຮັດໃດ ເພິ່ນຄືໃຫ້ເຈົ້າຢູ່ບັດນີ້? ເຈົ້າຂອງທີ່ດິນນະບໍ? ເຈົ້າ. ເພາະວ່າເພິ່ນເຫັນເຮົາທຸກແລ້ວເພິ່ນອີ່ຕົນ. ຢ່າງໜຶ່ງພໍ່ແມ່ເຮົາກໍໄປເສຍຫຍ້າຮັບຈ້າງເພິ່ນ ແຕ່ລະມື້ນະ ເພິ່ນກໍເຄີຍໄດ້ອາໄສກິນເຫື່ອກິນແຮງນຳພໍ່ນຳແມ່ເຮົາ ແລ້ວເພິ່ນໃຫ້ຢູ່. ໂອ້ ອັນນີ້ດິນນີ້ເປັນດິນຈັດສັນ. ໂດຍ. ພີ່ນ້ອງເອີຍເນາະ ກໍຄືຮູ້ແລ້ວແຫຼະ ພີ່ນ້ອງ ກີ້ນີ້ເພິ່ນວ່າຊ່ອງເບົາດີນີ້ ຄຳຄືຜ່ອນເອົານີ້ເນາະ ຜ່ອນດາວນີ້ 45,000 ເນາະ. ໂດຍ ໂດຍ. ແຕ່ວ່າຖ້າຊື້ສົດນີ້ 35,000 ແມ່ນບໍ່? ໂດຍ. ບັດນີ້ຈ່າຍເພິ່ນເທົ່າໃດໄດ້ນີ້? ຍັງບໍ່ທັນຈ່າຍເລີຍ. ຢູ່ຊື່ໆ ຢູ່ຊື່ໆ. ໂອ້ ຜົວເຈົ້າໄປໃສຕອນນີ້? ໄປເຮັດວຽກເສຍຫຍ້າ. ໄປເຮັດວຽກເສຍຫຍ້າ. ໂດຍ. ໄດ້ມື້ເທົ່າໃດ? ມື້ລະແສນ ມື້ກໍ 90 ມື້ລະແສນ. ຫຍ້າຫຍັງຫັ້ນນະ? ຫຍ້ານະ ເຂົາປູກນ້ຳມັນເດ້ ຫຍ້າມັນເກີດນ້ຳມັນເດ້ ເຮົາໄປເສຍໄປຖາງໃຫ້ເຂົາ. ໂອ້ ຫຍ້ານ້ຳ. ໂອ້ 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 ລູກໄປໃສເບິດຕອນນີ້? ພຸ້ນ ບ່ອນເຮົາເອົາດິນເຂົ້າເຮືອນ ເຂົາສະດິນຊອຍຖ້າ. ໂອ້ ເຈົ້າເຫັນເຮົາມານີ້ບໍ່? ໂດຍ. ເຂົ້ານ້ຳຈ້ຳປາກິນເດ້ ເຈົ້າເອົາມາແຕ່ໃສ? ເຮົາໄປຢືມເອົາມື້ວານນີ້ ຂອບກັບສັງກະສີ ສັງກະສີກໍເອົາມາວານນີ້ກັບເຂົ້າ. ຢືມນຳໃຜນະ? ພຸ້ນ ຢູ່ພຸ້ນຊິມພຸ້ນ ບ່ອນບ້ານຈະເລີຍມາເດ້ ພຸ້ນຊິມເດ້. ພີ່ນ້ອງບໍ່? ບໍ່ ແບບຄົນຄຸ້ນເຄີຍ ເຂົາຮູ້ຈັກ. ຕະກີ້ເຮົາທຸກ ເຮົາໄປຂາຍໜໍ່ໄມ້ພຸ້ນຊິມຕະຫຼອດ ຂໍເຂົ້າຕະຫຼອດເດ້ ເຂົາຈື່ແລ້ວເຂົາໃຫ້ຊ່ອຍ ເຂົາໃຫ້ຢືມ ແບບເຂົາເຊື່ອໃຈແລ້ວເຂົາໃຫ້ຢືມ ມີຍາມໃດລະໃຫ້ຍາມນັ້ນ. ເທົ່າໃດຢືມເພິ່ນນະ? ເຂົ້ານະສອບ 750,000. ສັງກະສີເດ້? ສັງກະສີນັ້ນ 9 ຟຸດ 460,000. ລວມເບິດບໍ່ 400,000 ສັງກະສີນະ? ໂດຍ 10 ແຜ່ນ 9 ຟຸດ. ກໍຖືກເດ້ 460,000. ເອົາ ບໍ່ໄດ້ແພງປານໃດສັງກະສີ. ເອົາແຜ່ນເທົ່າໃດນະ? ອ້າວ ແຜ່ນ ແຜ່ນໜຶ່ງ 46. ໂອ້ ທີ່ບາງເດ້. ຄັກອີ່ ລາວຈັກເບິດເນາະ ຖາມຫຍັງກະພີ່ນ້ອງເອີຍ ສະສາງດີຢູ່ເນາະ. ບັດນີ້ອັນນີ້ຊິເຮັດໃໝ່ບໍ່ນີ້ນະ? ໂດຍ. ມື້ໃດຊິແລ້ວບັດນີ້? ສັງກະສີກໍຍັງບໍ່ພໍ ຍັງບໍ່ແລ້ວ. ເອົ້າ. ສັງກະສີກໍບໍ່ພໍ ຝາເພຍກໍບໍ່ມີ ແປ້ນປູກໍຍັງບໍ່ມີ. ເວລາຝົນຕົກພໍໄດ້ຊົນຢູ່ ພໍໄດ້ຜູກອູລູກເດ້ ຜູກຢູ່ໃນ ຂີ້ມອດເຂົ້າຕາມັນ ມັນບໍ່ມີຜູກ. ແນວມັນແຫຼະ. ມອດເຈາະ. ຕອນນີ້ນະເຈົ້າບໍ່ໄດ້ນອນຢູ່ນີ້ເນາະ? ບໍ່. ແຕ່ວ່າຍ້າຍໄປນອນກະຕູບຢູ່ຫັ້ນພີ່ນ້ອງເອີຍ. ໄປຂໍນອນຢູ່ກະຕູບທີ່ເພິ່ນມາປູກມັນ. ປະມານນັ້ນ ແລະນ້ຳໃນເດ້? ຂໍໃຊ້ນຳເພິ່ນ ສາມມື້ເພິ່ນມາເທື່ອໜຶ່ງ. ເຈົ້າຂອງທີ່ບໍ່? ບໍ່ ເຈົ້າຂອງເຮືອນເພິ່ນ ເພິ່ນຊິເພິ່ນຊື້ ຄົນໃກ້ກັນເນາະ ວ່າງ່າຍກະ ບັດນີ້ ອັນນ້ຳກິນເດ້? ນ້ຳກິນກໍກິນຢູ່ຫັ້ນ. ອໍ ເປີດກໍກິນຢູ່ ກິນນ້ຳບາດານເລີຍບໍ່? ໂດຍ. ກະຕູບນີ້ໃຜເຮັດ? ຜົວເຮັດເອງບໍ່? ອັນນີ້ນະ? ເຈົ້າ. ເຮັດກັບຜົວ ບໍ່ມີໄມ້ ໄມ້ມັນຢູ່ໄກ. ລົດເຈົ້າກໍມີແບກພູ້ນ. ອັນນີ້ຊິເປັນເສື້ອຜ້າໜ້າແພຂອງບ່າວລີເອົາມາໃຫ້ທີ່ນີ້ໄດ້ນະພີ່ນ້ອງເນາະ. ອັນລູກເຈົ້ານະໃຫຍ່ສຸດນະຈັກປີນະ? 7 ປີ. 7 ປີ ກັບ 5 ປີປາຍ ກັບ 2 ປີປາຍ. ຜູ້ຍິງຄືຜູ້ຊາຍ? ຊາຍສອງ ຍິງສອງ. ໂອ້ ຍັງພໍດີກະເທີນນະລູກກະເນາະ. ໂດຍ. ພໍດີແບບ ນີ້ໄດ້ 20 ມື້ວ່າຊັ້ນພີ່ນ້ອງເອີຍ. ຕອນທີ່ເພິ່ນສົ່ງຄລິບໃຫ້ບ່າວຍາວເບິ່ງນີ້ຍັງປຸ້ງຢູ່ຕອນນັ້ນເນາະ ຍັງໄຂ້ດຶງໆຢູ່ພີ່ນ້ອງເອີຍ. ບັດນີ້ຊິມ້າງອອກບໍ່ ຫຼືວ່າ ມ້າງແລ້ວ. ເຈົ້າຍ້າຍໄປຢູ່ຫັ້ນໄດ້ຈັກມື້ແລ້ວ? ຢູ່ຕູບນະເບາະ? ແມ່ນ. ເປັນເດືອນປາຍແຫຼະ. ອັນມັນຢູ່ບໍ່ໄດ້ ຂີ້ມອດຫຼາຍ ມົດຄັນກໍຫຼາຍ ມັນຕ່ຳເດ້. ແນວມັນແຫຼະ ຈັກແມ່ນຫຍັງແຫຼະເນາະ. ໂອ້ ແຕ່ກີ້ມັນເປັນຮ່ອງ ເປັນຮ່ອງນີ້ເພິ່ນປູກມັນບໍ່ນີ້? ໂດຍ. ອັນດິນທີ່ນີ້ນະ. ໂດຍ. ເຈົ້າມາຢູ່ນີ້ໄດ້ຈັກມື້ແລ້ວ? ຈັກເດືອນແລ້ວ? 3 ເດືອນ 4 ເດືອນແລ້ວ. 3 ເດືອນ 4 ເດືອນແລ້ວ. ຊິເຂົ້າ 4 ເດືອນແລ້ວ. ໂອ້ ໂອ້ ຜົວນີ້ມີງານເຮັດແບບວ່າ ເປັນຫຼັກບໍ່ ຫຼືວ່າ? ບໍ່ມີ ຢາກໄປກໍ່ສ້າງເຂົາ ເພິ່ນບໍ່ມີລົດ ບໍ່ມີລົດຈັກທ່ຽວ. ໄປໃສກໍມີແຕ່ຍ່າງ ບໍ່ມີລົດ ບໍ່ມີລາງຫຍັງ. ພໍ່ແມ່ທີ່ເຈົ້າວ່າທຸກໆ ເພິ່ນກໍມີດິນເພິ່ນເອງບໍ່ ຫຼືວ່າຈັ່ງໃດ? ມີກໍບໍ່ກວ້າງ ນ້ອງກໍປຸກເຮືອນໄດ້ໃຊ້ໄດ້ຫຼັງໜຶ່ງ ດິນເອົາເຈາະໜ້ອຍດຽວ ດິນເພິ່ນບໍ່ຫຼາຍ. ລູກຈັກຄົນຫັ້ນນະ? ແມ່ເຮົານະເບາະ? ເຈົ້າ. ສີ່ ເຮົາເປັນລູກກົກ. ຈັກໂມງຜົວເຈົ້າມານະ? 6 ໂມງ. ໂອ້ ມັນໄກເດ້ ຍ່າງພຸ້ນ ຢູ່ຫ້ວຍ ຢູ່ຮ່ອງນາຫົວແດງພຸ້ນ. ນາຫ້ວຍແດງ. ບໍ່ຊິມາຮອດມັນງ່າຍ. ແທ້ນີ້ບໍ່ ທາງໃດເດ້? ນາຫ້ວຍແດງພຸ້ນ ຕິດມັນໂຄກພຸ້ນ ຊາຍມັນໂຄກພຸ້ນ. ຮະ? ນາຫ້ວຍແດງ ໃກ້ຫ້ວຍຊາຍ ນາຫ້ວຍແດງ ໃກ້ຫ້ວຍຊາ ຫ້ວຍຊານຳໂຄກເດ້. ໂອ້ ໂດຍ ພາກມາຫ້ວຍຊາຍກັບນາຫ້ວຍແດງ. ເຈົ້າຮູ້ບໍ່ບ້ານໂຄກຢູ່ໃສ? ຮູ້ຈັກ. ຈັກບໍ່? ເພາະວ່ານາເຮົາໃກ້ແທ້ນະ ນາແມ່ເຮົາເດ້ ນາໝູ່ນາມັງເພິ່ນນະ ນາພໍ່ເຖົ້າແມ່ເຖົ້າເຮົານະ ຢູ່ພຸ້ນ. ເຈົ້າຮູ້ຢູ່ບໍ່ ຊຸມເຮົາມາແຕ່ບ້ານໃດ? ບໍ່ຮູ້. ຄົນບ້ານໂຄກແລ້ວນີ້ນະ. ຄົນໂຄກຄືສຽງປາກໄງ. ສຽງນີ້ໄດ້ຊະ. ລາວເວົ້າຄັກອີ່ຫຼີພີ່ນ້ອງ ນາຫົວດອກ ນາຫ້ວຍແດງ ນາຫ້ວຍຊາຍເນາະ. ທາງບ້ານເຮົາເດ້ ທາງບ້ານເຮົາເອງເບິດເລີຍ ພີ່ນ້ອງເອີຍ. ກິນແລ້ວບໍ່ສະເຂົ້າມື້ນີ້ນະ? ກິນແລ້ວ. ກິນແລ້ວ ຍັງກິນມື້ນີ້? ມື້ນີ້ກໍບໍ່ມີແນວກິນ. ບໍ່ມີແນວກິນ. ຊິຕົ້ມໝີ່ເນາະ. ຕົ້ມໝີ່ແລ້ວໃຫ້ລູກກິນ. ອໍ ເຈົ້າຈະກິນຫຍັງໄດ້ແລ້ວເຈົ້ານະ ຍັງຄະລຳຢູ່ເນາະ. ໝີ່ເຮົາກິນບໍ່ໄດ້ ຢ້ານຄົນນ້ອຍຍັງທ້ອງ. ແຕ່ລະມື້ເຮົາກິນແຕ່ພິກກັບເກືອ. ເຂົ້າໄວ້ເກືອເນາະ ຊ່ວງນີ້ເນາະ. ເຂົ້າໃຈຢູ່ ເພາະວ່າເພິ່ນໄດ້ລູກໃໝ່ນະ ກິນຫຍັງກໍຢ້ານຜິດລູກຜິດເຕົ້າ ຜິດແມ່ເຈົ້າຂອງເພິ່ນແຫຼະ ພີ່ນ້ອງເອີຍເນາະ. ສິ່ງທີ່ສຳຄັນໃນຄອບຄົວຈຳເປັນຂອງເຈົ້າໃນຕອນນີ້ຄືແມ່ນຫຍັງ? ຢາກໄດ້ດິນ. ຢາກໄດ້ດິນ ເນາະ. ສຸດໆເລີຍເນາະ ໂຕນີ້ເນາະ. ສຸດໆເລີຍ ເພາະວ່າບໍ່ມີບ່ອນຢູ່ເດ້ ອີ່ຕົນລູກ. ອໍ ລູກກໍເຮັດງານບໍ່ໄດ້ ຮັບຈ້າງບໍ່ໄດ້ກໍພໍ ຄືບໍ່ຜ່ອນດິນເຂົາ ເຮົາຊິຢູ່ໃສ ຄືເຂົາໄລ່ໜີ ເຮົາຊິຮຸບໄປໃສ? ພໍ່ນັ້ນນ້ຳຕາຕົກຕະຫຼອດ ລູກຖາມມັນວ່າ ພໍ່ຊິໄດ້ດິນກໍນະ. ເຈົ້າເດ້ຊະ ເປັນຈັ່ງໃດລູກ ໄດ້ຍິນລູກເວົ້າຊັ້ນ? ໄດ້ຍິນລູກເວົ້າກໍເທື່ອກໍກິນເຂົ້າອີ່ມເລີຍ ບໍ່ຢາກຫັນເຂົ້າເລີຍ ກິນເຂົ້າຈົນອີ່ມ. ມີແຕ່ວ່າສູ້ ກິນພິກກິນເກືອໄປ ອົດ. ບາງມື້ພໍ່ໄປຮັບຈ້າງ ລູກ ກິນໝີ່ຫໍ່ໜຶ່ງ. ເຈົ້າ. ມື້ກໍສອງຫໍ່ ພໍ່ຊື້ມາໃຫ້ ພໍ່ກັບແມ່ບໍ່ໄດ້ກິນກໍຢ່າ ກໍແນ່ລູກໄດ້ກິນແລ້ວພໍ. ຈົນລູກ ໃດໆກໍຢາກໃຫ້ລູກເຕົ້າໄດ້ກິນກ່ອນເນາະ. ໂດຍ ໂດຍ. ເພາະວ່າໜັກອີ່ຫຼີເດ້ພີ່ນ້ອງ ເຮືອນລາວກໍ ປາໂທ້ ຜົວເຈົ້າກໍເຮັດເຮືອນເຮັດຊານເປັນຢູ່ຕິ ພໍໄດ້ຢູ່ເນາະ ລາວກໍ ພໍໄດ້ຢູ່ ຕອກອອກຕອກເຂົ້າ ມັນກໍບໍ່ເປັນປານໃດ. ຕອກອອກຕອກເຂົ້າ. ໄປຢູ່ພະລານບ້ານຜົວບັດຫ່າງຄວາມຈະເລີນວ່າຊັ້ນພີ່ນ້ອງເອີຍເນາະ. ເປັນໝູ່ບ້ານທີ່ຢູ່ເລິກນະພີ່ນ້ອງນະ ແຕ່ຖະໜົນຫົນທາງກະຄຳໜ້າຝົນນີ້ບໍ່ມີສິດເຂົ້າອອກເລີຍ. ບໍ່ມີ. ລົດໄຖກໍໄດ້ບໍ່? ລົດໄຖກໍບໍ່ໄດ້ ມັນເລິກເປັນຂີ້ຕົມ ຈະລອຍໄປເລີຍ. ຂ້ອຍຢ້ານບ້ານ ນ້ຳໝົກນ້ຳມັນກໍແພງເປັນແສນ ຈັ່ງ ຮູ້ສຶກວ່າບ້ານນີ້ນັ້ນ ເຂົາລົງໃນເຟສຢູ່ເດ້. ອັນນັ້ນນະ ບ່າວດີ ບ້ານນີ້ນະ ຂ້ອຍຮູ້ສຶກວ່າພໍ່ນ້ອງຫຍັງ ທີ່ເພິ່ນ ທີ່ເຮົາ ພໍ່ນ້ອງພານະ ລາວເຄີຍເວົ້າໃຫ້ຟັງຢູ່. ໝູ່ບ້ານນີ້ນະ ລາວເຄີຍເວົ້າໃຫ້ຟັງຢູ່ວ່າລົດເຂົ້າໄປບໍ່ໄດ້. ໂດຍ ໂດຍ ໂດຍ. ຢ້ານໝູ່ບ້ານນີ້ແຫຼະ ລາວເວົ້ານະ ທີ່ວ່າ ແມ່ນແລ້ວ ທາງທີ່ວ່າໂຫດດີນະ ລົດ ແມ້ແຕ່ລົດໄຖຍັງເຂົ້າບໍ່ໄດ້ ລາວເວົ້ານະ. ໂດຍ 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 ໂດຍ. ອໍ ມີແຕ່ຍ່າງຢ່າງດຽວ. ຍ່າງ. ປະມານຈັກໂລ? ຍ່າງແຕ່ເຊົ້ານີ້ ເພື່ອ ຄັນພູເຂົາ 30 ປາຍຫຼັກ ຍ່າງແຕ່ເຊົ້ານີ້ ມາຮອດນາແກ 12 ໂມງ ຂ້ອຍຢູ່ພຸ້ນ ບໍ່ມີເຂົ້າກິນແລ້ວ ຂ້ອຍຍ່າງມາຂໍເຂົ້າເດ້. ຂ້ອຍໄປຂໍເຂົ້າ ເພື່ອຮອດພະລານ 12 ໂມງ. 30 ຫຼັກ. ເນາະ. ໄປຢູ່ຫຍັງໃນແທ້ບ້ານເຈົ້ານະ? ໄອ້ບ້ານຜົວເຈົ້ານະ ຖາມເພິ່ນຢູ່ບໍ່ ເພິ່ນຄືໄປຕັ້ງຢູ່ໃນແທ້? ມັນຫຼາຍໝູ່ບ້ານນະ ຢູ່ຫັ້ນ ຢູ່ໃກ້ເຊ ເຂົາຢູ່ໃກ້ເຊ. ໂອ້ ຢ້ານວ່າອັນນັ້ນແຫຼະ ໄດ້ຍິນພໍ່ນ້ອງພາເວົ້າຢູ່ ພີ່ນ້ອງ ໝູ່ບ້ານນີ້ນະ. ໂດຍ ໂດຍ. ຄືວ່າໜັກສຸດນະ ເລື່ອງຖະໜົນຫົນທາງເຂົ້າໄປນະເນາະ. ໂດຍ. ກິນນົມເຈົ້າເນາະ ລູກເຈົ້ານີ້ເນາະ. ໂດຍ ໂດຍ. ໂອ້ຍ ມຶນແຂ້ງມຶນຂາແລ້ວ ບໍ່ດີບາດນີ້ ມາ ຂ້ອຍຈັບເອງມາ. ດຽວຂ້ອຍຊິໄປເອົາລົມກ່ອນນະ. ເພາະວ່າຢ້ານໄມ້ປຽກ. ເຫັນມັນນັ້ນແຫຼະ ຂ້ອຍຈັ່ງວ່ານະ. ໄມ້ນອກແລ້ວ ແລ້ວ ແລ້ວ. ເຈົ້າຫຍັບເຂົ້າມານີ້ໄດ້ບໍ່? ໄດ້. ໄດ້ ໄດ້. ຫຍັບມານີ້ ນັ່ງບໍ່ໄດ້ເນາະ. ໄດ້. ນັ່ງ ບັດນັ່ງບໍ່ໄດ້ພີ່ນ້ອງ. ນັ່ງໄດ້ຢູ່ ນັ່ງໄດ້ຢູ່. ເພາະມັນ ໂອ້ ຂີ້ຕົນຄົນນ້ອຍເດ້ເນາະ ພີ່ນ້ອງ. ໂອ້ ນັ່ງຂີ້ດິນ ຮະ ບໍ່ ນັ່ງຂີ້ດິນເລີຍບາດນີ້ພີ່ນ້ອງ. ລາວກໍ ໂອ້ ອົດເອົາເດີ. ເຫັນແລ້ວກໍ ໂອ້ ພີ່ນ້ອງເອີຍ ເຈີແຕ່ເຄສໜັກໆ ລາວກໍລະ ເຫັນແລ້ວກໍຫົດຫູ່ໃຈຢູ່ພີ່ນ້ອງເອີຍ. ເຮົານະຊື່ວ່າບ່າວຍາວເດີສາວເດີ. ໂດຍ. ຊື່ບ່າວຍາວ. ໂດຍ. ກະເປັນຄົນບ້ານໂຄກ. ຊຸມເຮົານະ ເປັນຄົນ ອັນນັ້ນບໍ່ ລູກຊາຍເຈົ້ານະ? ໂດຍ ໂດຍ ແມ່ນ. ໂດຍ ໂດຍ ລູກ ລູກຍັງນ້ອຍໆໜຶ່ງອັນນີ້ເນາະ. ກໍຄືຕາມໃນຄລິບທີ່ເພິ່ນສົ່ງໃຫ້ເບິ່ງເລີຍ ພີ່ນ້ອງເອີຍເນາະ. ຄ່ຳມາແລງມາພາກັນຢູ່ແບບໃດ? ລູກເຈົ້ານີ້ນອນນຳເຈົ້າເບິດທຸກຄົນບໍ່? ນອນເບິດຄົນ ຢູ່ແບບນີ້ແຫຼະ. ຄ່ຳມາກໍຢູ່ຫັ້ນ. ຫາຫຍັງໃຫ້ລູກໃຫ້ເຕົ້າກິນແຕ່ລະມື້ນະ? ຂ້ານ້ອຍຍາກ ເຈົ້າຊິໂດດໄປຫາກິນ ທາງນີ້ເພິ່ນຊິໃຫ້. ຜົວໄດ້ຕິໄປກ້ານແຖວນີ້ໄດ້ຕິ ເຮືອນຫຍັງ? ເທື່ອກ້ານຢູ່ຈີ່ ກ້ານຢູ່ຈີ່ເນາະ. ກ້ານຢູ່ຈີ່ ກິໂລບໍ່? ກິໂລຍັງບໍ່ມີແຖວນີ້. ບໍ່ມີບໍ່? ໂດຍ ມີແຕ່ຢູ່ຈີ່ ຍາມແລງມາສາໂຄມໄປກ້ານຢູ່ຈີ່. ໂອ້ ສິ່ງທີ່ສຳຄັນທີ່ສຸດນີ້ແມ່ນດິນເນາະ ເຈົ້າວ່ານີ້ເນາະ. ໂດຍ ຢາກໄດ້ດິນເນາະ. ໂດຍ. ແຖມຍັງເປັນໜີ້ເປັນສິນອີກບໍ່ເຈົ້າຕອນນີ້? ໂດຍ ລວມເບິດເປັນເທົ່າໃດໜີ້ສິນເຈົ້າຕອນນີ້? ໜີ້ບໍ່? ໜີ້ຢູ່ບ້ານຍັງ 1.5 ລ້ານ ໜີ້ຢູ່ບ້ານ. ລວມເບິດເລີຍນະ ລວມ ລວມເບິດເລີຍ ທັງໜີ້ເຂົາ ລວມເບິດເລີຍນະ ເທົ່າໃດ? ປະມານ 3 ລ້ານປາຍ. ປະມານ 3 ລ້ານປາຍ. ໂດຍ ຊິຫາໄດ້ໄປແທນເພິ່ນ ກໍຍັງບໍ່ຮູ້. ບໍ່ຢາກຂຶ້ນວຽງ ກໍບໍ່ມີພື້ນຖານ ບໍ່ມີໃຜຫາງານໃຫ້ ເຈົ້າກໍບໍ່ຮູ້ຈັກຄົນ ເງິນຄ່າລົດກໍບໍ່ມີ ເຈົ້າເປັນລູກນ້ອຍຫຼາຍ ຜູ້ໆໆອີກ. ພໍແລ້ວບໍ່ລູກ ອັນນີ້ເອົາອີກບໍ່? ພໍ ເຮົາຢາກຝັງເຂັມ ຫາກບໍ່ມີເງິນ ຍັງບໍ່ມີເງິນຢູ່. ອັນນີ້ນີ້ຕັ້ງໃຈເອົາບໍ່ ຫຼືວ່າມັນຕິດມາ? ບໍ່ ຕິດມາເນາະ. ໂດຍ ຕິດມາ. ແບບເຮົາບໍ່ໄດ້ຄຸມກຳນົງກຳເນີດ ມັນຕິດມາເນາະ. ໂດຍ. ພໍແລ້ວເຮົາວ່າລູກນະເນາະ ແຮງມີທຸກຫຼາຍ ແຮງທຸກຫຼາຍເຮົາວ່າ. ແຕ່ວ່າເພິ່ນມາເກີດແລ້ວກໍຄືເວົ້າຫັ້ນແຫຼະພີ່ນ້ອງ ກໍຕ້ອງເອົາຄືເວົ້າຫັ້ນແຫຼະເນາະ. ບໍ່ເອົາແຮງບາບໜັກແຫຼະພີ່ນ້ອງເອີຍ. ສັງກະສີນີ້ກໍ ຍັງບໍ່ພໍເດ້ພີ່ນ້ອງເອີຍເນາະ ຍັງບໍ່ພໍປະມານຂ້າງໜຶ່ງ ຂ້າງໜຶ່ງໃຊ້ປະມານຈັກແຜ່ນ? 10 ແຜ່ນ. ເທົ່າກັບຂາດອີກ 10 ແຜ່ນເນາະ ຫຼືວ່າມັນມີ ຍັງເຫຼືອຢູ່ສອງແຜ່ນເນາະ. ເຫຼືອສອງແຜ່ນຕອກໜຶ່ງ. ຂາດຢູ່ປະມານ 10 ແຜ່ນພີ່ນ້ອງເອີຍເນາະ ທັງສັງກະສີ ແລ້ວກະຝາໄມ້ກະຈາດພີ່ນ້ອງເອີຍ ແລ້ວກະໄມ້ແປ້ນເນາະ. ໂດຍ. ເອີ ກະບໍ່ມີພີ່ນ້ອງເອີຍ. ໂອ້ ມາພີ້ບັກຫຼ້າ ມາພີ້ລູກ. ໄວ້ ໄວ້ ມາຫາບ່າວໄວ້. ເອີ ສະບາຍດີເດີ. ສະບາຍດີບ່າວໄວ້. ຍົກມືຂຶ້ນ ສະບາຍດີ ຍົກມືຂຶ້ນ. ຍົກມື ຍົກມືຂຶ້ນໄວ້. ເອີ ສະບາຍດີ ມານັ່ງນຳແມ່ພີ້ມາ. ເອີ ຈະມາແຕ່ໃສລະ? ມາແຕ່ເອົາດິນເຂົ້າເຮືອນ. ຫຶ? ມາແຕ່ເອົາດິນເຂົ້າເຮືອນ. ໂອ້ ມາແຕ່ເອົາດິນ. ນັ່ງ ນັ່ງ. ໄປຮັບຈ້າງບໍ່? ໂດຍ. ເພິ່ນໃຫ້ເທົ່າໃດນະລູກ? ໃຫ້ລ້ານໜຶ່ງຊັ້ນ. ໃຫ້ລ້ານໜຶ່ງ. ອັນດິນເຂົ້າເຮືອນຈັກຫ້ອງຫັ້ນນະ? ກອງດິນມີຫ້າກອງ. ຫ້າກອງລ້ານໜຶ່ງ. ເອົາເຮັດໄປເນາະ ໃຄກວ່າເຮົາຢູ່ຊື່ໆ ພີ່ນ້ອງ ເຮົາຢູ່ຊື່ໆແຮງບໍ່ໄດ້ເນາະ. ເອົາຂະໜົມນີ້ ມາ ຂອບໃຈໄວ້ ໄວ້ ນົມມື ແກະກິນເບິ່ງດູ ແກະກິນ ໄດ້ກິນເລື້ອຍຢູ່ບໍ່ຂະໜົມນີ້ ຮະ? ບໍ່ ໄດ້ກິນເລື້ອຍຢູ່ບໍ່? ຫຶ? ໄດ້ກິນເລື້ອຍຢູ່ບໍ່ຂະໜົມ? ບໍ່. ເຈົ້າຊື່ຫຍັງ? ຊື່ສອນ. ຊື່ນ້ອງສອນ. ຈັກປີແລ້ວເຈົ້ານະ? 7 ປີເນາະ. 7 ປີ ເຂົ້າໂຮງຮຽນແລ້ວ? ບໍ່ໄດ້ເຂົ້າໂຮງຮຽນ. ເຂົ້າຮຽນກໍບໍ່ໄດ້ເຂົ້າ. ບໍ່. ໂອ້ ຢູ່ບ້ານພໍ່ກໍໄກ ບໍ່ມີລົດໄປສົ່ງ. ເອີ ລຳບາກ ແລ້ວບໍ່ໄດ້ເຂົ້າ. ຍຸງບໍ່ຫຼາຍປະໂທບໍ່? ຫຼາຍຍຸງຍາມແລງ. ຕ້ອງຈຸຟືນຈຸໄຟໃຫ້ມັນຄວັນແດ່ເດ້ເນາະ. ເນາະ. ໂຕນຄົນນ້ອຍເດ້ ກຳລັງເກີດໃໝ່ພີ່ນ້ອງ ຍັງບໍ່ຈັກຫຍັງເນາະ ຍັງບໍ່ຈັກເຈັບ ຍັງບໍ່ຈັກອີ່ຫຍັງນະພີ່ນ້ອງ ມີແຕ່ໄຫ້ຢ່າງດຽວເນາະ. ຂະໜາດລູກເຮົາຢູ່ເຮືອນຍັງເບິ່ງຍາກຫັ້ນນະ ຢ້ານແມງໄມ້ ຢ້ານມົດກັດ ລູກເຮົາຢູ່ເຮືອນກໍໄດ້. ອັນນີ້ແບບຢູ່ປ່າຢູ່ດົງ. ເຈົ້າກໍເຄີຍຜ່ານຊີວິດແບບຊີ້ມາຢູ່ບໍ່ແຕ່ນ້ອຍກະ? ທຸກກວ່ານີ້ອີກແຕ່ນ້ອຍກໍໄດ້. ຍັງກວ່ານີ້ອີກບໍ່? ກວ່ານີ້. ແຕ່ກີ້ບໍ່ມີເຂົ້າກິນ ຫາໜໍ່ໄມ້ ໄປຫາຂໍເຂົ້າແຖວສິບ ຍ່າງເອົາແຕ່ກີ້. ເອີ ຍ່າງເອົາ ບໍ່ໄດ້ຜົວໄປຢູ່ບ້ານປູ່ບ້ານຍ່າ ຍາມເດືອນ 9 ເດືອນ 10 ກໍອຶດເຂົ້າ ຍ່າງເອົາໄປຂໍ ບາງເທື່ອກໍໄປບ້ານຈະລະມອງພຸ້ນ ຂໍເຂົ້າ ໄປທົ່ວທີບ. ເອີ ບໍ່ເຄີຍຂໍກໍຍັງໄດ້ຂໍ. ບໍ່ຈັກອາຍເນາະ ມັນ ບໍ່ຈັກອາຍ. ມັນໂຫຍ ຄັນອາຍລູກກໍບໍ່ໄດ້ກິນ. ມັນໂຫຍຫິວແລ້ວເນາະ. ໂດຍ ອາຍລູກບໍ່ໄດ້ກິນ. ເອີ ຊິວ່າຈັ່ງໃດພີ່ນ້ອງເອີຍ. ເອົາ ຖືວ່າມາຊ່ອຍ ມາເບິ່ງພີ່ນ້ອງເອີຍເນາະ ເບື້ອງຕົ້ນທາງຄອບຄົວສາວເທພີ່ນ້ອງເອີຍ. ກໍອັນນີ້ນີ້ມັນເກີດເອງບໍ່ ຄືເຈົ້າປູກ? ປູກ. ໄປປຸກເຮືອນໃສ່ເພິ່ນ ບໍ່ຢ້ານເພິ່ນໄລ່ອອກບໍ່? ປຸກເຮືອນໃສ່ທີ່ເພິ່ນນີ້. ຄັນເພິ່ນມາກໍຈຳເປັນມືເຮົາຊິນົບ ຊິຂໍ ຊິກາບ ຂໍອ້ອນຂໍຍອມເພິ່ນ ຊິຂໍຢູ່ຕໍ່ໄປ ເພື່ອຫາເງິນໄດ້. ຫາກຈະງາມໄດ້ແຫຼະ ຄັນວ່າເພິ່ນອົດບໍ່ໄດ້ ເພິ່ນ ບໍ່ໃຫ້ຢູ່ ແລ້ວກໍມີແຕ່ມື 10 ນິ້ວນະເນາະ. ໂດຍ ຍົກຍໍເພິ່ນກ່ອນເນາະ. ໂດຍ ຍົກຍໍອ້ອນເພິ່ນກ່ອນ ເຮົາບໍ່ມີ. ເອີໆ ເພາະວ່າຫາໄດ້ແຕ່ລະມື້ກໍໃຊ້ຈ່າຍໃນຄອບຄົວ ອີກຢ່າງໜຶ່ງຄົນນ້ອຍເກີດໃໝ່ກໍຮັກສາຕັ້ງແຕ່ທຳອິດ. ຈ້າ ທຸກໃຈທີ່ສຸດນີ້ຄືຫຍັງຕອນນີ້? ທຸກໃຈທີ່ສຸດຄືຢາກໄດ້ດິນ ແລ້ວກໍຢາກເງິນກ້ອນໜຶ່ງໄປປົວລູກແດ່ ຢາກໄດ້ສັງກະສີບ່ອນຢູ່ແດ່. ລູກຈະເປັນຫຍັງ? ເພາະວ່າຕັ້ງແຕ່ມື້ເກີດລາວເຈັບທ້ອງ. ຜູ້ໃດ? ນີ້ ຜູ້ນ້ອຍນີ້ບໍ່? ໂອ້ ໄປແລ້ວເຂົາເອົາຢາເບບີດອນໃຫ້ກິນກໍຍັງຄືເກົ່າ ຕົດກໍຂີ້ອອກນຳ ຍ່ຽວກໍຂີ້ອອກນຳ. ເອີ ກາງຄືນລະທ້ອງລາວໃຫຍ່ແລ້ວ ລາວຄ້າງອອດໆໆ ກາງຄືນບໍ່ໄດ້ນອນ. ເອີໆ ໂອ້ຍເນາະ ພີ່ນ້ອງເອີຍ. ເອົ້າ ຖ້າມັນຄ່ຳມັນມືດແລ້ວ ມີແຕ່ຫາເຮົາຊິອອກເມືອປະກ່ອນເດີ. ມີແຕ່ມື້ໜ້າມື້ຫຼັງ ຜູ້ໃດເຮົາຈະກັບມາຢ້ຽມມາຢາມເບິ່ງໃໝ່ເນາະ. ເອົາ ມີແຕ່ວ່າມື້ນີ້ນະ ເຮົາຊິອອກເມືອປະກ່ອນແຫຼະ ມີແຕ່ຊຸມເຮົາເອົາໝີ່ ເອົາພວກເສື້ອຜ້ານ້ຳແພໄປຕ້ອນມາຢາມ ແລ້ວມື້ໜ້າມື້ຫຼັງຈະກັບມາຢ້ຽມມາຢາມເບິ່ງໃໝ່ເດີ. ແນວໃດກໍສູ້ໆໄປກ່ອນນັ້ນແຫຼະເນາະ. ເອີ ເອົາ ເອົາ ຈ້າ ຈ້າ ບໍ່ເປັນຫຍັງ ສູ້ໆເດີ. ໂອ້ ມາ ອັນເຮົາຂໍໄມຄືນແດ່. ໂດຍໆ ໂອ້ ຈ້າ ພາບັກຫຼ້າ ພາລາວາໄປເບິ່ງໝ່ອງເຈົ້ານອນເນາະ ໄປ. ໄປ ເຈົ້າຖ້ານີ້ແຫຼະ ໝູ່ຄູ່ເຮົາ ດຽວໝູ່ຊິມາຖ່າຍ ໝູ່ຊິມາຢ້ຽມມາຢາມເດີ. ອັນນີ້ໝ່ອງຕະກີ້ລາວນອນຢູ່ນີ້ ພີ່ນ້ອງເນາະ. ເອີ ເຈົ້າເລີດປະຕູນເດີ ມາໂລດ. ອັນນີ້ ລາວບໍ່ໄດ້ນອນນີ້ພີ່ນ້ອງເອີຍ ແຕ່ວ່າມັນນອນບໍ່ໄດ້ແລ້ວ ຂີ້ມອດຂີ້ຫຍັງຢູ່ເຂົ້າລູກເຂົ້າຕາລູກລາວຫັ້ນນະ ພີ່ນ້ອງເອີຍ. ບາດນີ້ລະລາວຍ້າຍ ນີ້ມານອນ ຈະນອນຢູ່ນີ້ບໍ່? ໂອ້ ລາວລະຍ້າຍມານອນຢູ່ນີ້ຕໍ່ ບາດນີ້ພີ່ນ້ອງເອີຍ ກະຊິໄຄກວ່າຢູ່ນີ້ໜ້ອຍໜຶ່ງ. ສຸດແຫຼະຫຼາຍ. ເປັນນອນກາງຄືນບໍ່ຢ້ານງູບໍ່? ບໍ່. ບໍ່ມີງູບໍ່ລະ? ບໍ່ຈັກຫຍັງນະ ນອນຫຼັບແລ້ວກໍບໍ່ຈັກບໍ່ເຫັນຫຍັງເລີຍເນາະ. ຈ້າ ຈ້າ ໄປ ສາລະເວົ້າກັບປ້າກ່ອນເດີ. ໂດຍ ສະບາຍດີ ສະບາຍດີລະ. ສະບາຍດີ ຈ້າ. ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວຍາວຂໍຈົບຄລິບພຽງສ່ຳນີ້ກ່ອນ ພີ່ນ້ອງເອີຍ. ຂໍຂອບຄຸນຂອບຄຸນພໍ່ແມ່ພີ່ນ້ອງປ້ອງປາຍເບິດຄູ່ສູ່ທຸກຄົນເນາະ ທີ່ເຂົ້າມາຕິດຕາມຮັບຊົມຄລິບຂອງບ່າວຍາວຄືເກົ່າຄືເດີມເດີເນາະ. ຝາກຕິດຕາມເຄສນີ້ແດ່ພີ່ນ້ອງເອີຍ ກະຢາກເຮັດຢາກຊ່ອຍລາວກໍແຮງດີພີ່ນ້ອງເນາະ. ເອົາ ປະມານນີ້ພີ່ນ້ອງເອີຍ ເຈີກັນໃນຄລິບໜ້າເນາະ. ຄລິບນີ້ລາພີ່ລານ້ອງລົງພຽງສ່ຳນີ້ກ່ອນເນາະ. ໄປລະພີ່ນ້ອງ ສະບາຍດີ.